ສະບາຍດີທຸກຄົນ, ມື້ນີ້ແມ່ປຸ້ຍຊິພາມາເຮັດເມນູອົບກະດູກຂາງໝູກິນເດີ້. ກ່ອນອື່ນໝົດເນາະ ແມ່ປຸ້ຍກໍຊິນຳເອົາກະດູກໝູນີ້ມາປຸງເນາະ, ປຸງດ້ວຍຂະໜໍ່ ຕາມດ້ວຍແປ້ງນົວ ແລ້ວກໍຊິໃສ່ນ້ຳຕານລົງໄປໜ້ອຍໜຶ່ງ, ຊອດຝາຂຽວ, ພິກໄທ ແລ້ວກໍຕາມດ້ວຍຊອດຫອຍເດີ້ທຸກຄົນເດີ້. ຊອດຫອຍແມ່ປຸ້ຍຈະໃສ່ຫຼາຍໆໜ້ອຍໜຶ່ງເນາະ ແລ້ວແມ່ປຸ້ຍຈະຄົນໄປຄົນມາໃຫ້ມັນທົ່ວເດີ້ທຸກຄົນ. ແມ່ປຸ້ຍຈະໝັກໄວ້ປະມານ 15 ນາທີເນາະ ແລ້ວແມ່ປຸ້ຍກໍຈະກຽມໄປອົບເນາະ. ສ່ວນເຄື່ອງຄຽງທີ່ແມ່ປຸ້ຍຈະໃສ່ຫັ້ນເນາະ ກໍຈະມີຜັກບົ່ວຈີນ, ແຄຣອດ ແລ້ວກໍມັນຝຣັ່ງເດີ້ທຸກຄົນເດີ້. ແມ່ປຸ້ຍຈະເອົາລົງມາ ລົງໃສ່ໝໍ້ອົບແບບນີ້ເດີ້ທຸກຄົນ. ແມ່ປຸ້ຍຈະຈຽວໝາກພິກແຫ້ງເອົາລົງມາໃສ່ນຳ ເຮັດໃຫ້ມັນມີລົດຊາດເຜັດໜ້ອຍໜຶ່ງເນາະ, ຕັດລ່ຽນຫັ້ນນະ. ແລ້ວແມ່ປຸ້ຍຈະຄົນໄປຄົນມາ ແລ້ວແມ່ປຸ້ຍໃສ່ຫົວໄຊເທົ້າເພີ່ມເດີ້ທຸກຄົນເດີ້. ແມ່ປຸ້ຍຈະອົບໄປປະມານ 15 ນາທີເນາະ ແລ້ວແມ່ປຸ້ຍກໍຈະເອົາແຄຣອດກັບມັນຝຣັ່ງລົງໃສ່. ຄັນຊິໃສ່ພ້ອມກັນມັນຈະເປື່ອຍທຸກຄົນ. ອົບໄປອີກ 15 ນາທີເນາະ. ມາໄຂເບິ່ງເລີຍທຸກຄົນ, ໜ້າຕາກໍຈະເປັນປະມານນີ້ນະທຸກຄົນ. ເບິ່ງແມ ມີໝໍ້ນີ້ມາຮູ້ສຶກສະດວກສະບາຍ. ແມ່ປຸ້ຍຈະເອົາຜັກບົ່ວຈີນລົງໃສ່ເນາະ, ຄົນໄປຄົນມາມັນກໍສຸກແລ້ວທຸກຄົນ ເພາະວ່າມັນຍັງຮ້ອນແຮງຫັ້ນນະເນາະ. ນີ້ແມ່ປຸ້ຍຈະໃຫ້ເບິ່ງນະທຸກຄົນ, ໜ້າຕາກໍຈະເປັນປະມານນີ້ທຸກຄົນ. ສີສັນກໍເປັນຕາແຊບແຮງແລ້ວ, ຂອງໂປດລູກຊາຍເດີ້ ເຮັດໃຫ້ເພິ່ນກິນເນາະ. ຕໍ່ໄປແມ່ປຸ້ຍກໍຊິພາມາເບິ່ງເມນູແມ່ປຸ້ຍກິນກັບ. ມື້ນີ້ກໍຈະເປັນມີຂົ້ວສົມຜັກເດີ້ທຸກຄົນ. ນີ້ແມ່ປຸ້ຍຈະໃຫ້ເບິ່ງໃກ້ໆ ອັນອົບກະດູກຂາໝູແມ່ປຸ້ຍເນາະ. ໜ້າຕາກໍຈະເປັນປະມານນີ້ເນາະ. ອັນນີ້ເປັນຂົ້ວສົມຜັກກິນກັບເນາະ, ເຂົ້າກັນແຮງໆເດີ້ທຸກຄົນເດີ້.